ໃນນາມໜ່ວຍງານວິປັດສະນາກຳມະຖານ ຊຶ່ງເປັນໜ່ວຍງານໜຶ່ງທີ່ຂຶ້ນກັບກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດວິປັດສະນາກຳມະຖານ ທີ່ໄດ້ຮັບມອບໝາຍຈາກພໍ່ແມ່ຄູບາອາຈານ ໄດ້ໃຫ້ປະຕິບັດໜ້າທີ່. ໃນນັ້ນວຽກງານຜ່ານມາເຫັນວ່າປະຕິບັດໄດ້ດັ່ງຕໍ່ໄປນີ້. ອັນທີໜຶ່ງ ໄດ້ມີການປະຊຸມໜ່ວຍງານກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດວິປັດສະນາກຳມະຖານ ໂດຍສະເພາະແລະແມ່ນໃນນະຄອນຫຼວງ. ເຫັນວ່າໄລຍະຜ່ານມານັ້ນມີການປະຕິບັດກຳມະຖານ ຫຼື ວຽກງານເຜີຍແຜ່ຕ່າງວັດຕ່າງອົງກໍຕ່າງຈັດ ຊຶ່ງບາງຄັ້ງກໍບໍ່ສະດວກແກ່ອອກຕົນຍາດໂຍມທັງຫຼາຍ ແລະ ບາງຄັ້ງກໍຂະມະກັບງານບຸນງານກຳມະຖານເນາະ ໂດຍສະເພາະກໍແມ່ນຂະມະກັນແລະກັນ. ພາຍຫຼັງທີ່ໄດ້ຮັບການປະຊຸມ ໄດ້ຕົກລົງເຫັນດີເປັນເອກະພາບ ໄດ້ຈັດແບ່ງວັນເວລາໃນການປະຕິບັດຮ່ວມກັນ ເພາະວ່າເມື່ອເວລາຈັດງານກຳມະຖານກໍສາມາດນິມົນພະວິປັດສະນາຈານ ຫຼື ວິປັດສະນາກອນ ວິທະຍາກອນຂອງແຕ່ລະໜ່ວຍງານໄປຮ່ວມ ໄປປະຕິບັດຮ່ວມກັນໄດ້. ອັນນີ້ກໍເປັນວຽກງານໜຶ່ງທີ່ເຮົາເຮັດ ແລະ ປະຕິບັດຜ່ານມາໄດ້. ວຽກງານອັນທີສອງກໍຄືໄດ້ຈາກສູນກາງລົງສູ່ທ້ອງຖິ່ນ ໄດ້ລົງຕິດຕາມຊຸກຍູ້ວຽກງານກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດວິປັດສະນາກຳມະຖານ ໄດ້ໃຫ້ໜ່ວຍງານກຳມາທິການເຜີຍແຜ່ຂັ້ນແຂວງ ໄດ້ນຳສະເໜີບົດສະຫຼຸບໃນການປະຕິບັດຜ່ານມາ 2017 ຫາ 2018 ເຫັນວ່າອັນໃດທີ່ປະຕິບັດຜ່ານມາໄດ້ ອັນສອງມາແລ້ວກໍຄົງຄ້າງອັນໃດທີ່ຍັງມີຢູ່ ກໍນຳມາແກ້ໄຂບັນຫານັ້ນ ເພື່ອປະຕິບັດໃນຄວາມເປັນເອກະພາບຮ່ວມກັນໃນຂອບເຂດທົ່ວປະເທດ. ນອກນັ້ນກໍຍັງໄດ້ມີການວາງແຜນ ໂດຍສະເພາະກໍແມ່ນກຳນົດເລື່ອງສູນການປະຕິບັດວິປັດສະນາກຳມະຖານ ເຜີຍແຜ່ສິນທຳ ແລະ ປະຕິບັດກຳມະຖານໃນຂອບເຂດທົ່ວປະເທດ. ວຽກງານອັນທີ່ເຮັດມານີ້ ເຫັນວ່າໄດ້ຮັບໝາກຜົນຫຼວງຫຼາຍ ເພາະວ່າຄູບາອາຈານເຂົ້າອົກເຂົ້າໃຈ ແລະ ອອກຕົນສັດທາຍາດໂຍມກໍເຂົ້າໃຈ ແລະ ໃນແຜນທິດທາງ ແຜນການຕໍ່ໜ້ານີ້ ເຫັນວ່າວຽກງານກຳມາທິການເຜີຍແຜ່ສິນທຳ ໂດຍສະເພາະແລະແມ່ນວິປັດສະນາ ໜ່ວຍງານວິປັດສະນາກຳມະຖານ ທີ່ເຮົາຈະເຮັດປະຕິບັດຕໍ່ໄປນີ້ ກໍຄືອັນທີໜຶ່ງ ເຮົາຍັງຂາດຄູ່ມືຫຼັກສູດ ເພາະວ່າແຜນການວ່າຈະພັດທະນາຫຼັກສູດໃຫ້ເປັນເອກະພາບກັນ. ອັນທີສອງ ແມ່ນຈະສ້າງ ເອີ້ນວ່າພັດທະນາສັກກະຍະພາບບຸກຄະລາກອນວິປັດສະນາຈານນີ້ໃຫ້ເຂັ້ມແຂງ ໄດ້ນຳມາຝຶກມາອົບຮົມໃຫ້ມີຄຸນນະພາບດີ ແລະ ມີປະໂຫຍດຕໍ່ສັງຄົມ. ແລະ ອັນທີສາມ ວ່າຈະຜັນຂະຫຍາຍໃນທົ່ວນະຄອນຫຼວງນີ້ ໃນເກົ້າຕົວເມືອງນີ້ ໂດຍສະເພາະໜ່ວຍງານກຳມາທິການເຜີຍແຜ່ສິນທຳ ແລະ ປະຕິບັດກຳມະຖານນີ້ ໃຫ້ນຳມາຝຶກມາປະຕິບັດດ້ວຍຄວາມເປັນເອກະພາບກັນ ໃນການປະຕິບັດ ໃຫ້ ບໍ່ວ່າໃນດ້ານຕາລາງກຳນົດວັນເວລາກໍດີ ບໍ່ໃຫ້ສັບສົນກັນ ແລ້ວກະເພື່ອຄວາມເປັນເອກະພາບ ນຳມາສ້າງໃຫ້ມີຄຸນນະພາບ ມີຄວາມຮູ້ ມີຄວາມສາມາດ ມີຄວາມເຂັ້ມແຂງຂຶ້ນ. ອັນນີ້ຄືໃນແຜນການຕໍ່ໜ້າ ແລະ ແຜນການອີກຢ່າງ ແຜນການອັນທີສີ່ນີ້ ເຫັນວ່າ ນອກຈາກນັ້ນ ເຮົາກໍຈະໄດ້ຜັນຂະຫຍາຍອອກໄປສູ່ທ້ອງຖິ່ນ ກໍຄືຈາກສູນກາງສູ່ທ້ອງຖິ່ນ ນຳເອົານິມົນຄູບາອາຈານຂຶ້ນມາຝຶກ ມາຮຽນຮູ້ ໃຫ້ໄດ້ຮັບຄວາມຮູ້ ຄວາມສະຫຼາດ ຄວາມສາມາດ ໃຫ້ມີຄຸນນະພາບ ແລະ ນຳໄປຜັນຂະຫຍາຍສູ່ທ້ອງຖິ່ນຂອງຕົນ. ນີ້ຄືວຽກງານຂອງໜ່ວຍງານວິປັດສະນາກຳມະຖານ ທີ່ເຮັດຜ່ານມາ ແລະ ແຜນການຕໍ່ໜ້າ. ຂໍນ້ອມນະມັດສະການ, ຂໍຈະເລີນພອນ.